ຂໍຮັກສາໃຈ ບໍ່ໂກດໃຫ້ຜູ້ໃດ ບໍ່ຄຽດໃຫ້ໃຜ ຮັກສາໃຫ້ມັນດີປົກກະຕິ ໃຫ້ໃຈມັນວ່າງ ສະຫງົບ ເບີກບານ. ເຮັດໄດ້ບໍ່? ລົງໄປຮອດໜ້າວັດ ມຶງຢູ່ໃສ ເພິ່ນວ່າ ມຶງຄືໄປດົນຕາຍແມ່ມັນແທ້ ເພິ່ນວ່າ ມຶງເອີຍ ໃຈເຕັ້ນຕຸບໆໆ ຢ່າໃຫ້ກູໄປຮອດເຮືອນເດີ ເພິ່ນວ່າ ແມ່ນບໍ່? ອັນນີ້ຢືມຄຳຫຼວງພໍ່ບຸນເສີມມາເນາະ ບໍ່ແມ່ນອາດຕະມາເວົ້າເອງ. ຫຼວງພໍ່ເສີມວ່າ ບຸນມັນເຫ່ຍຕັ້ງແຕ່ປະຕູວັດພີ້ ວ່າຊັ້ນ. ຖືກະຕ່າລົງໄປ ມີຄົນຍ່າງມາຕຳທາງຫຼັງ ປຸກ ຕາແຕກກໍບໍ່ມື່ນເນາະ ເຫ່ຍຕັ້ງແຕ່ຢູ່ວັດ ເພິ່ນວ່າ. ຫຼວງພໍ່ບຸນເສີມເດ້ນີ້ເວົ້າ ອາດຕະມາຢືມມາຊື່ເນາະ. ເຮົາຊິຮັກສາອາລົມເຮົາໄດ້ຈັ່ງໃດ ບໍ່ໃຫ້ມັນໂກດ? ໂກດນີ້ຄືຫຍັງ? ໂກດນີ້ກໍຄຽດເນາະ ພາສາບ້ານເຮົາ ຄຽດແຄ້ນ ອາຄາດປອງຮ້າຍ. ອັນນີ້ຖ້າຜູ້ໃດຍັງມີຢູ່ ກໍຍັງຊິທຸກຢູ່ຕະຫຼອດ ເພິ່ນວ່າ. ຖ້າຜູ້ໃດບໍ່ມີຕົວນີ້ ຄ່ອຍໆເບົາບາງໄປ ມັນກໍຊິບໍ່ທຸກເນາະ. ທຸກຢ່າງບຸນຊິຈັດສັນໃຫ້ມັນດີ ບຸນເຮົາມັນມີເອງ ຂໍໃຫ້ມີບຸນນະ. ອັນສຸດທ້າຍກໍຄືພາວະນາ ສະມາທິ. ແມ່ອອກເຄີຍນັ່ງເບິ່ງລົມຫາຍໃຈຈັກ 2 ນາທີບໍ່ ມື້ໜຶ່ງ? ບໍ່ມີ. ເຄີຍບໍ່? ບໍ່ເຫັນລົມຫາຍໃຈຕົວເອງ ເຫັນແຕ່ໜ້າຜູ້ອື່ນ. ໜ້າຕົວເອງກໍບໍ່ເຫັນ ເຂົາກໍໄປສ່ອງກະຈົກ ແມ່ນບໍ່? ໄປສ່ອງເບິ່ງແວ່ນ. ໂອ້ ມື້ນີ້ກໍງາມຢູ່ບໍ່ ວ່າໄດ້ ສ່ອງເບິ່ງແວ່ນ ແຕ່ວ່າບໍ່ໄດ້ເຫັນໃດ ເຫັນແຕ່ພາບລັກພາຍນອກຊື່ໆ ແຕ່ວ່າພາຍໃນບໍ່ເຫັນ. ເຮົາຫຼັບຕາລົງນີ້ ລອງຫຼັບຕາເບິ່ງ ຫຼັບຕາ ແມ່ອອກທຸກຄົນລອງຫຼັບຕາເບິ່ງຕອນນີ້ ຫຼັບຕາປຶບ ຄິດຫຍັງແລ້ວ? ຕອນນີ້ບໍ່ທັນໄດ້ຄິດດອກ ແຕ່ວ່າຫຼັບໄປອີກຈັກໜ້ອຍໜຶ່ງ 1 ນາທີ 2 ນາທີ ມັນຊິຄິດໄປແລ້ວບາດນີ້ເນາະ. ເພາະສະນັ້ນແລ້ວເພິ່ນວ່າ ເວລາຫຼັບຕາປຶບ ໃຫ້ເຫັນເຈົ້າຂອງນັ່ງຢູ່ກ່ອນ ຢ່າຟ້າວຄິດໄປໃສ. ຫຼັບຕາປຶບ ໃຫ້ເຫັນຕົວເອງນັ່ງ ໂອ້ ນີ້ກູກຳລັງນັ່ງຢູ່ນີ້. ໃນຂະນະດຽວກັນ ມັນຊິບໍ່ໄປຄິດຫາຜູ້ນັ້ນ ບໍ່ໄປຄິດຫາຜູ້ນີ້ ບໍ່ໄປຄິດໄປທຸກເລື່ອງນັ້ນເລື່ອງນີ້. ແລ້ວໃຫ້ເບິ່ງລົມຫາຍໃຈເຂົ້າ ລົມຫາຍໃຈອອກ ຫາຍໃຈເຂົ້າ ຫາຍໃຈເຂົ້າເນາະ ມັນເຫັນລົມຫາຍໃຈ. ນີ້ວິທີການຝຶກທີ່ຈະອອກຈາກທຸກ. ຜູ້ໃດເຮັດໄດ້ທຸກມື້ ທຸກມື້ ທຸກມື້ ມັນກໍຊິຫຍັບຂຶ້ນ ຫຍັບຂຶ້ນ ຫຍັບຂຶ້ນ ຮອດຍາມປຶບ ເອົ້າ ບໍ່ທັນໄດ້ໄຫວ້ພະເດ້ນີ້ ເພາະວ່າມັນຊິຕື່ນໂຕມັນເອງ. ວ່າເວລາເຮົາຕາຍຈາກໂລກນີ້ໄປແລ້ວ ກໍຊິໄດ້ສິ່ງດີໆເຫຼົ່ານີ້ໄປ ໄປເກີດໃນພົບໜ້າ ໄປພໍ້ພຸດທະເຈົ້າພໍດີ ເພິ່ນກຳລັງເທດຢູ່ ເຂົ້າໄປຫາ ເພິ່ນເທດຄຳດຽວສອງຄຳ ອອກຈາກທຸກໄດ້ເລີຍ ບໍ່ໄດ້ມາທຸກຕື່ມອີກ. ນີ້ແຫຼະອານິສົງຂອງບຸນ ຍາດໂຍມທັງຫຼາຍ. ອາດຕະມາຈຶ່ງໄດ້ກ່າວຫົວຂໍ້ທຳເຖິງເບື້ອງຕົ້ນວ່າ ສຸໂຂ ປຸນຍັດສະ ອຸປະໂຍ ການສັ່ງສົມຊຶ່ງບຸນ ນຳຄວາມສຸກມາໃຫ້. ບຸນຕັ້ງແຕ່ເລີ່ມຕົ້ນ ຄ່ອຍໆເຮັດ ຄ່ອຍໆທຳ ກ້າວໄປທີລະກ້າວ ທີລະກ້າວ ທີລະກ້າວ ມັນຊິນຳຄວາມສຸກມາໃຫ້ ແລະກໍຊິພົ້ນຈາກຄວາມທຸກ. ຄັນຜູ້ໃດຍັງບໍ່ທັນເຂົ້າໃຈແຈ່ມແຈ້ງ ມື້ໜ້າມາຟັງໃໝ່ເນາະ ມາຟັງ ມານັ່ງສະມາທິເນາະ ນັ່ງສະມາທິ ແລ້ວກໍຟັງທຳມະ ມັນກໍຊິຄາຍໄປເທື່ອລະໜ້ອຍ ເທື່ອລະໜ້ອຍ. ດັ່ງນັ້ນກໍໃນມື້ນີ້ເນາະ ໄດ້ມາລະນຶກເຖິງວັນທີ່ພະພຸດທະເຈົ້າສະແດງປະຖົມມະເທດສະໜາ ເປັນວັນທີ່ພະສົງອົງແລກບັງເກີດຂຶ້ນໃນໂລກ ແລ້ວກໍເປັນວັນທີ່ເປັນບຸນເຂົ້າພັນສາຂອງຍາດໂຍມໄດ້ທຳບຸນທຳກຸສົນ ເຮັດໄປເລື້ອຍໆ ບໍ່ໃຫ້ທໍ້ຖອຍ ເຮັດຄຸນງາມຄວາມດີ ສ້າງບຸນສ້າງກຸສົນໄປເລື້ອຍໆ ແລ້ວກໍພະຍາຍາມເອົາຂໍ້ຄິດທີ່ພະອາຈານໄດ້ເວົ້າໄປສອງສາມຢ່າງໄປປະຕິບັດເບິ່ງ ຄ່ອຍເຮັດເທື່ອລະໜ້ອຍເທື່ອລະໜ້ອຍ ມັນກໍຊິໄດ້ຜົນເອງ. ອັນນັ້ນກໍຂໍອຳນາດແຫ່ງບຸນກຸສົນທີ່ທ່ານທັງຫຼາຍໄດ້ເຮັດໄດ້ທຳໃນຄັ້ງນີ້ ຈົ່ງເປັນພາລະວະ ເປັນປັດໄຈ ເປັນອຸປະນິໄສຕາມສົ່ງໃຫ້ເກີດປັນຍາຍານ ເກີດຄວາມສຸກຄວາມຈະເລີນ ທັງໃນຕະຫຼອດພົບຢ່າງຍິ່ງ ຈົນເຖິງຄວາມພົ້ນທຸກ. ກ ການສະແດງພະທຳມະເທດສະໜາມາສົມສະໄໝໄດ້ເວລາ ຂໍສົມມຸດຍຸຕິລົງປົງໄວ້ແຕ່ພຽງເທົ່ານີ້ ນິບພິຕາ. Puññakammena upajjhāyā guṇuttarā ācariyūpakārā ca mātā pitā ca ñātakā piyā mamaṃ suriyo candimā rājā guṇavantā narāpi ca brahmamārā ca indā ca lokapālā ca devatā yamo mittā manussā ca majjhattā verikāpi ca sabbe sattā sukhī hontu puññāni pakatāni me sukhañca tividhaṃ dentu khippaṃ pāpetha vo mataṃ. Iminā puññakammena iminā uddisena ca khippāhaṃ sulabhe ceva taṇhupādānachedanaṃ ye santāne hīnā dhammā yāva nibbānato mamaṃ nassantu sabbadā yeva yattha jāto bhave bhave ujucittaṃ satipaññā sallekho viriyamhinā mārā labhantu nokāsaṃ kātuñca viriyesu me. Buddhādhipavaro nātho dhammo nātho varuttamo nātho paccekabuddho ca saṅgho nāthottaro mamaṃ tesottamānubhāvena mārokāsaṃ labhantu mā. Sabbe sattā averā hontu sabbe sattā abyāpajjhā hontu sabbe sattā anīghā hontu sabbe sattā sukhī attānaṃ pariharantu. Sukhī sukhī. Paṭisaṅkhā yoniso piṇḍapātaṃ paṭisevāmi neva davāya na madāya na maṇḍanāya na vibhūsanāya yāvadeva imassa kāyassa ṭhitiyā yāpanāya vihiṃsuparatiyā brahmacariyānuggahāya iti purāṇañca vedanaṃ paṭihaṅkhāmi navaṃ vedanaṃ na uppādessāmi yātrā ca me bhavissati anavajjatā ca phāsuvihāro cāti. ຕັນຫາມະ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຮັບເອົາ ຂໍນ້ອມຮັບເອົາ ຊຶ່ງພອນໄຊອັນປະເສີດ ຊຶ່ງພອນໄຊອັນປະເສີດ ທີ່ພະສົງເຈົ້າ ທີ່ພະສົງເຈົ້າ ໄດ້ອຸທິດໃຫ້ແລ້ວ ໄດ້ອຸທິດໃຫ້ແລ້ວ ທຸກປະການ ທຸກປະການ ຂໍໃຫ້ຜົນສິນຜົນທານ ຂໍໃຫ້ຜົນສິນຜົນທານ ຂອງພວກຂ້ານ້ອຍທັງຫຼາຍ ຂອງພວກຂ້ານ້ອຍທັງຫຼາຍ ທີ່ໄດ້ທຳແລ້ວໃນເວລາວັນນີ້ ທີ່ໄດ້ທຳແລ້ວໃນເວລາວັນນີ້ ຈົ່ງແຜ່ໄປຮອດໄປເຖິງ ແຜ່ໄປຮອດໄປເຖິງ ຜູ້ທີ່ລ່ວງລັບໄປແລ້ວ ຜູ້ທີ່ລ່ວງລັບໄປແລ້ວ ເປັນຕົ້ນວ່າ ເປັນຕົ້ນວ່າ ບິດາມານດາ ບິດາມານດາ ຄູອຸປັດຊາອາຈານ ຄູອຸປັດຊາອາຈານ ສາມີພັນລະຍາ ສາມີພັນລະຍາ ບຸດຕີ ແລະ ບຸດຕາ ບຸດຕີ ແລະ ບຸດຕາ ຍາຕິກາວົງສາ ຍາຕິກາວົງສາ.